ໄປ ຕັ້ງໄປຊື້ອາຫານບໍ່? ບໍ່ ຫຼືໄປຊື້ ໂດຍ ໂອ້ ເອົາຫຼາຍໆເດີ ປາເດີ. ໂດຍ ບ້ານລະປຶງເນາະ ສັດສາວາສິ່ງເພິ່ນນີ້ຈະປ່ອຍໄປຕາມເດີ່ນບ້ານ ມີຢູ່ບ່ອນນີ້. ແມ່ນ. ບ່ອນອື່ນບໍ່ມີບໍ່? ແມ່ນ. ໃສ່ກະດົງ ໃສ່ເຂີງເນາະ. ອັນນີ້ຄືຝີມືຫັດຖະກຳຕ່າງຫູກຂອງຊາວບ້ານໃນຊົນນະບົດ. ບ້ານຊວນ ໂອ້ ມາແຕ່ທາງໃດນີ້? ມາແຕ່ໂອ້ຍ. ມາແຕ່ຕາໂອ້ຍ. ແມ່ນຫຍັງເນຍ ໃນນີ້ແມ່ນຫຍັງອັນນີ້? ຂອງກິນບໍ່? ແປ້ງນົວ. ເອີ ໄປ ຕັ້ງໄປຊື້ອາຫານບໍ່? ບໍ່ ຫຼືໄປຊື້? ໄປຊື້. ໄປຊື້ ເຄື່ອງຢູ່ເຄື່ອງ ອາຫານການກິນ. ບໍ່ໄດ້ອັນ ຫາຂອງປ່າ ເຄື່ອງປ່າຂອງດົງໄປຂາຍບໍ່? ບໍ່. ບໍ່ ເອີ ຕັ້ງໄປຊື້ນີ້. ຍ່າງໄປບໍ່? ຍ່າງ. ເອີ ຂົວຂາດແລ້ວເດ້ເນາະ. ໄປບໍ່ໄດ້ເລີຍເນາະ ຂົວກຳລັງແປງ. ໂອ້ ເມືອບ້ານໃດ? ບ້ານກາງ. ໂອ້ ບ້ານກາງຟາກພຸ້ນບໍ່? ເອີ. ໂອ້ ໄປຂົວເຫຼັກໄປ ພາກັນຍ່າງໄປ ປະມານ ໄດ້ແລ້ວປະມານ 5 ກິໂລເນາະ. ເອີ ປະມານ ອັນນີ້ປະມານ 5 ກິໂລ. ໄປເມືອບັດນີ້. ບັດຜົວພາບໍ່ໄປເນາະ ຜົວເນາະ. ບໍ່. ເປັນຫຍັງຜົວຄືບໍ່ໄປ? ບໍ່ໄປ ບໍ່ ມາຍາກລົດ. ໂອ້ ຂີ້ຄ້ານບໍ່? ທາງຍາກເນາະ. ຍາກທາງ. ຍາກທາງລະຜົວບໍ່ໄປ ໃຫ້ເມຍໄປ. ໂອ້ ກໍຕ້ອງເອົາໃຈເນາະ ເມຍກໍເນາະ. ເອົາ ເອົາ ເອົາໃຈຜົວ ເດີນທາງປອດໄພ. ອັນນີ້ບໍ່ທາງເຂົ້ານະ ທາງເຂົ້າບ້ານນີ້ສັງກ່ອນນີ້? ບ້ານຫຍັງ? ບ້ານລະປຶງ. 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 ໂອ້ ບ້ານລະປຶງ ພີ່ນ້ອງເນາະ. ພຸ້ນ ເອົາ ທ່າມກາງສາຍຝົນ ທີມງານເຮົາກໍບໍ່ໄດ້ລົດລະຄວາມພະຍາຍາມ ພີ່ນ້ອງ ເດີນທາງອອກມາຈາກບ້ານກັງ ກໍຈະມີຢູ່ກະສອງກັງ ຟາກເຊນັ້ນເນາະ. ທີ່ຈິງກໍມີຢູ່ປະມານສາມສີ່ກັງພຸ້ນເດ້ ແຕ່ຖ້າເຮົາໄປແຕ່ສອງ ໄດ້ແຕ່ສອງກັງ ເນື່ອງຈາກວ່າລົດຈັກຖ້າເຮົາເດີນທາງໄປບໍ່ໄດ້. ອັນນີ້ຄືເສັ້ນທາງເຂົ້າເມືອງ ໂຕນີ້ຈະເປັນເສັ້ນທາງທີ່ເຮົາຈະເດີນທາງໄປໃນມື້ນີ້ເນາະ ກໍຄືຜ່ານເສັ້ນທາງໂຕນີ້ອີກໄດ໋ ພີ່ນ້ອງເອີຍ. ບ່າວຕຸກຈະພາທ່ານຜູ້ຊົມເຂົ້າໄປເລາະທ່ຽວຊົມໝູ່ບ້ານໃນເຂດນີ້ ເຮົາບໍ່ຮູ້ວ່າໃກ້ໄກສ່ຳໃດນີ້ ຈະເປັນທາງລາດຢາງບໍ່ ຫຼືວ່າທາງດິນແດງເນາະ ໄປຕິດຕາມຮັບຊົມນຳກັນ ເພາະວ່າບ່າວຕຸກບໍ່ເຄີຍມາຈັກເທື່ອ. ໄປໃສນີ້? ຫາກິນບໍ່? ໄກບໍ່ບ້ານທ່ານເຈົ້ານີ້? ຊິຮອດແລ້ວ. ບ້ານອີ່ຫຍັງບ້ານທ່ານເຈົ້າ? ບ້ານລະປຶງ. ໂອ້ ຊື່ບ້ານລະປຶງ. ແມ່ນ. ອັນນີ້ເຂົາເອີ້ນທາງຫຍັງນີ້? ທາງໂຮຈິມິນບໍ່ແຕ່ກ່ອນນີ້? ແມ່ນ ທາງໂຮຈິມິນ. ໂອ້ ອັນນີ້ເປັນ ທາງເຂົາເຮັດບໍ່ສຸດເດ້ ຫຼັງຊິຮອດບ້ານມັນຈະຂາດ. ຂາດຢູ່ບ້ານນີ້. ໂອ້ ແຕ່ວ່າລົດນີ້ເຂົ້າໄປໄດ້ຢູ່ບໍ່? ເຂົ້າໄປໄດ້. ໄດ້ເນາະ. ຖ້າເຮົາເດີນທາງມາພຸ້ນ ຕາມເສັ້ນທາງໂຮຈິມິນ ພີ່ນ້ອງເນາະ. ອັນນີ້ຊິໄປຊ່ອນຢູ່ໃສ? ຊ່ອນຫາທາງນີ້ແລ້ວກໍເມືອເລີຍທາງນີ້. ເອີ ມີທາງເມືອອີກບໍ່ທາງນັ້ນ? ກໍໄປທາງນ້ຳເລີຍ ຊ່ອນໄປຮອດພີ້ແລ້ວກໍຮອດບ້ານເລີຍ. ໂອ້ ນ້ຳມັນໄຫຼລົງຈັ່ງຊີ້ບໍ່? ໂອ້ ຄັກເນາະແຖວນີ້ເນາະ. ໂຕນີ້ໄຄແດ່ເນາະ ບໍ່ໃຫ້ເມຍໄປຫາກິນເນາະ. ບາງຄົນກໍໃຫ້ເມຍໄປຫາກິນ ຖ້າເຈົ້າບໍ່ໃຫ້ເມຍໄປຫາກິນເນາະ. ເມຍຢູ່ເຮືອນບໍ່? ອີງຕາມຄວາມດຸ. ເອີ ອັນນີ້ໝູ່ກັນບໍ່ ຫຼືວ່າອ້າຍນ້ອງ? ຫຼານ. ຫຼານ. ໂດຍ ເອີ ຊິໄປຫາກິນ ໄປຫາຊ່ອນເນາະ. ເອີ ເອົາ ຂອບໃຈຫຼາຍໆ. ໄປທາງໃດ? ຫາປາບໍ່? ເອີ ໄປລົງຫ້ວຍຫັ້ນບໍ່? ເອີ ແມ່ນ. ເອີ ຫ້ວຍອີ່ຫຍັງ? ພະເຈົ້າຊິໄປນີ້? ຫ້ວຍລະຢີ. ຫ້ວຍລະຢີ. ໂອ້ ສະແດງວ່າຢູ່ບ້ານນີ້ບໍ່ມີບ່ອນຊ່ອນປູຊ່ອນປາ? ມີຄືກັນ ຫາກຢາກໄປໄກ. ເອີ ຢາກມາໄກ ຈະໄດ້ປາຫຼາຍ. ເອີ ຢູ່ໃກ້ໄດ້ປາໜ້ອຍເນາະ. ຈ້າ. ບ້ານທ່ານເຈົ້ານີ້ຢູ່ເທິງພູບໍ່? ບໍ່ ນີ້ແຫຼະ ຢາກຮອດ. ຢາກຮອດແລ້ວ. ເອີ ໂອ້ ຢູ່ເທິງໂນນບໍ່ນີ້ກະ? ຈ້າ. ໂນນໆຢູ່ເນາະ. ເອີ ສະອາດບໍ່ບ້ານນະ? ສະອາດຢູ່. ເອີ ສະອາດຢູ່ເນາະ ບໍ່ແມ່ນເນາະ ຄືບ້ານກັງເນາະ. ບ້ານກັງລອຍຕົມເລີຍບ້ານກັງ. ຖືວ່າພໍໄປພໍມາຢູ່ເນາະ. ປາເນາະ ໄປເນາະ. ນີ້ກຳລັງຊິໄປຕຶກປາ ຫຼັງຈາກຝົນຕົກເຊົາ ໄປເອົາປາຂຶ້ນເຈໄຮ່ເຈນາ. ໄປລັດປ່າບືນ. ເອົາ ຂອບໃຈເດີ. ໄປ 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 ພຸ້ນ ທາງນັ້ນກໍກຳລັງມາພຸ້ນ ຫາຢູ່ຫາກິນຕາມທຳມະຊາດພີ່ນ້ອງເອີຍ. ໄປຫາຊ້ອນແມ່ນນີ້ເນາະ. ໂອ້ ໄປຫາຊ້ອນບໍ່ແມ່? ຫາກິນບໍ່? ຫາປູຫາປາ. ເອົານ້ຳໄປກິນນຳ. ຊິໄປໃສນີ້? ຄວາຍ ມັນມີມາລ້ຽງຄວາຍ. ໄປລ້ຽງຄວາຍ. ບ້ານຕາແກງ. ອັນນີ້ເດ້ ໄປຊິໄດ້ນີ້? ໄປຊ້ອນປາ. ຊ້ອນປາ. ໂດຍ. ໂອ້ ເອົາຫຼາຍໆເດີ ປາເດີ. ໂດຍ. ຜົວບໍ່ໄດ້ໄປນຳບໍ່? ບໍ່ມີ. ບໍ່ມີຜົວ. ໂດຍ. ໂອ້ ເປັນແມ່ຮ້າງບໍ່? ເປັນແມ່ຮ້າງເນາະ ບໍ່ມີຜົວ. ອັນນີ້ກໍຊິໄປຊ້ອນບໍ່? ໄປຫາກິນ. ຮະ? ກາງຍົວ. ນີ້ພີ່ນ້ອງ ຢ້ານປາລົງ. ຢ້ານປາລົງ ໄປຫາກາງປູກາງປາເນາະ. ຫຼັງຈາກຝົນຕົກເຊົາພີ່ນ້ອງເອີຍ ເຊົາແດ່ບໍ່ເຊົາແດ່ ເຂົາເຈົ້າກໍເລີ່ມພາກັນໄປແລ້ວເດ້ເນາະ ໄປຫາຢູ່ຫາກິນຕາມວິຖີຊີວິດຂອງເຂົາເຈົ້າ. ນີ້ແຫຼະຄືລົງຕິດພາກສະໜາມເນາະ ວິຖີຊີວິດຂອງຊາວລາວເຜົ່າບຣູໃນຊົນນະບົດເນາະ ທາງເຜົ່າຕະໂອ້ຍເຮົາພີ້ແຫຼະ ຜູ້ ໂຕທາງເຂົ້ານີ້ກໍເປັນເສັ້ນທາງໂຮຈິມິນເດ້ພີ່ນ້ອງ ມີປ່າໄຜ່ປ່າຫຍັງ ນີ້ເລາະລຽບໄປນີ້ແຫຼະ. ຊ່ວງໜ້າຝົນລົດຈັກພໍໄປໄດ້ຢູ່ນີ້ ຫຼັກໄຟຟ້າກໍເຂົ້າໄປເຖິງແລ້ວເດ້ພີ່ນ້ອງເອີຍ. ອ້າວ ຈັ່ງໃດພຸ້ນແຫຼະ ເຂົ້າໄປຮັບຊົມບັນຍາກາດ ບ້ານລະປຶງ ເມືອງຕະໂອ້ຍ ແຂວງສາລະວັນ ພີ່ນ້ອງເນາະ. ນີ້ຄືເສັ້ນທາງທີ່ເຮົາເດີນທາງມາຊ່ວງໜ້າຝົນເນາະ. ທາງໂຮຈິມິນຈະສຸດຢູ່ຄ້າຍນັ້ນພີ່ນ້ອງເນາະ ຄ້າຍຫຼັກເສົາໄຟໂຕທີ 2 ພີ່ນ້ອງເນາະ. ລົງໄປນີ້ເປັນຫ້ວຍລະຢີເນາະ ຫ້ວຍລະຢີ ຈະຢູ່ທາງນອກຂອງບ້ານນີ້ ຈະໄຫຼຜ່ານໝູ່ບ້ານນີ້ລົງໄປພຸ້ນແຫຼະ ຮອດບ້ານກັງພຸ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີທ່ານຜູ້ຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍເນາະ. ມາທ່ຽວຊົມບັນຍາກາດຊ່ວງໜ້າຝົນໃນມື້ນີ້ ໃນຄລິບວິດີໂອນີ້ ບ່າວຕຸກພາທ່ານຜູ້ຊົມມາທ່ຽວຊົມບັນຍາກາດໝູ່ບ້ານລະປຶງເນາະ ເປັນຊົນເຜົ່າຕະໂອ້ຍເນາະ ຫ່າງຈາກເທດສະບານເມືອງໜ້າຈະປະມານ 6 ຫາ 7 ກິໂລແມັດ ປະມານ 7 ກິໂລແມັດໄດ້ທ່ານຜູ້ຊົມເນາະ ກໍຈະມາຮອດໝູ່ບ້ານແຫ່ງນີ້. ເຊິ່ງໝູ່ບ້ານແຫ່ງນີ້ນີ້ມີທັງໝົດແມ່ນ 51 ຫຼັງຄາເຮືອນເນາະ ເຂດນີ້ຕາມເສັ້ນທາງທີ່ບ່າວຕຸກເດີນທາງມານັ້ນ ສ່ວນຫຼາຍເຮົາຈະເຫັນແຕ່ສວນມັນຕົ້ນພີ່ນ້ອງເນາະ. ເຫັນນານີ້ກໍເປັນບາງສ່ວນທີ່ເຂົາເຈົ້າປູກເຂົ້າຕາມຮ່ອງຫ້ວຍຕ່າງໆນັ້ນ ຂຸດໄຮ່ຂຸດນາປະມານຕາສອງຕາເນາະ. ແຕ່ຫຼັກໆອາຊີບຂອງເຂົາເຈົ້າໃນເຂດນີ້ ຈາກການສຳຫຼວດທີ່ທີມງານເຮົາພາກັນເດີນທາງມານີ້ ສ່ວນຫຼາຍແມ່ນຈະເຮັດສວນມັນເປັນສ່ວນຫຼາຍເລີຍ ໃນຊ່ວງໄລຍະປະມານ 6 ຫາ 7 ປີທີ່ຜ່ານມານີ້ທ່ານຜູ້ຊົມເນາະ ກໍເຮັດໃຫ້ວິຖີຊີວິດການເປັນຢູ່ຂອງເຂົາເຈົ້ານີ້ ຖືວ່າດີຂຶ້ນຫຼາຍກວ່າເກົ່າ ໃນຍຸກປະມານ 10 ປີຂຶ້ນຫຼັງແມ່ນເຮັດໄຮ່ ປີໃດຝົນຕົກດີເນາະ ເຂົ້າງາມກໍສາມາດໄດ້ກິນເຂົ້າເນາະ ຫຼືວ່າໄດ້ຮັບຜົນຜະລິດດີ. ແຕ່ຖ້າປີໃດຝົນບໍ່ດີເນາະ ເຂົ້າຕາຍບໍ່ ເຂົ້າຕາຍພາກ ແມ່ນຫຍັງຕ່າງໆນັ້ນ ກໍຈະພາໃຫ້ປະຊາຊົນຢູ່ໃນເຂດນີ້ອຶດເຂົ້າ. ແຕ່ໃນຊ່ວງໄລຍະປະມານ 6 ຫາ 7 ປີນີ້ມານີ້ເນາະ ເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້ານີ້ຖືວ່າກຸ້ມຢູ່ກຸ້ມກິນ ພໍມີຢູ່ພໍມີກິນເນາະ. ສັງເກດຈາກເຮືອນຊານຂອງເຂົາເຈົ້າຢູ່ໃນເຂດນີ້ ກໍຈະເປັນເຮືອນໄມ້ເນາະ ເປັນເຮືອນໄມ້ແປ້ນ ເຖິງວ່າຈະເປັນເຮືອນຫຼັງນ້ອຍຫຼັງໃຫຍ່ກໍຕາມ ກໍຈະມຸງສັງກະສີເນາະ. ນີ້ບາງຫຼັງນີ້ກໍມຸງກະເບື້ອງພີ່ນ້ອງເນາະ. ແລ້ວກໍໃຕ້ຖຸນບ້ານນີ້ກໍຈະມີລົດຈັກ ມີລົດໄຖ ມີລົດຊິງເນາະ ອີງຕາມເສດຖະກິດທີ່ເຂົາເຈົ້າຫາໄດ້ ຊອກມາຫາໄດ້ ຫຼືວ່າການເຮັດສວນມັນແມ່ນຫຍັງຕ່າງໆຂອງເຂົາເຈົ້ານັ້ນເນາະ. ເອົາ ຄລິບວິດີໂອນີ້ ບ່າວຕຸກຈະພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດໝູ່ບ້ານລະປຶງເນາະ ຊິເລາະໄປຕັ້ງແຕ່ໂຊນພີ້ເນາະ ຈົນຮອດພຸ້ນເລີຍເນາະ. ໝູ່ບ້ານນີ້ນີ້ ທາງດ້ານຫຼັງນີ້ຈະເປັນພູເນາະ ຈະເປັນພູດິນ ແລ້ວກະເຂົາເຈົ້າພາກັນເຮັດສວນມັນຕົ້ນເດ້ພີ່ນ້ອງເອີຍເນາະ. ອັນນີ້ກໍຈະມີເສັ້ນທາງໄປຕາມໝູ່ບ້ານ ຫຼືວ່າຜ່າໃຈກາງຂອງໝູ່ບ້ານເນາະ. ສັດສາວາສິ່ງເພິ່ນນີ້ຈະປ່ອຍໄປຕາມເດີ່ນບ້ານ ທຸນບ້ານນີ້ເລີຍພີ່ນ້ອງເອີຍ. ນີ້ ໂດຍທີ່ວ່າບໍ່ມີຮົ້ວເນາະ ໝູ່ບ້ານນີ້ກໍຈະບໍ່ຄ່ອຍມີຮົ້ວຂັ້ນເຂດແດນ ເຂົາເຈົ້າຈະປຸກບ້ານປຸກເຮືອນນີ້ຢູ່ເທິງໂນນ ພີ່ນ້ອງເອີຍ. ຄືຊິແມ່ນເປັນໝູ່ບ້ານເກົ່າແກ່ດັ້ງເດີມເນາະ. ເຮົາເຫັນຈາກຕົ້ນໄມ້ໃບຫຍ້າຂອງເພິ່ນທີ່ເພິ່ນປູກເນາະ ຕັ້ງແຕ່ດົນແຕ່ນານແລ້ວພີ່ນ້ອງເອີຍ. ນີ້ຕົ້ນຂາມ ຕົ້ນມ່ວງ ຕົ້ນມີ້ ບ້ານເພິ່ນແທ້ໆໜ້າຈະແມ່ນຢູ່ແຄມເຊພຸ້ນເນາະ. ແຕ່ວ່າເພິ່ນໄດ້ຍ້າຍຂຶ້ນມາຕັ້ງຢູ່ເທິງໂນນ ເນື່ອງຈາກວ່າມັນຕິດກັບສາຍເຊສາຍຫ້ວຍຢູ່ທາງດ້ານລຸ່ມ ແລ້ວຖືກນ້ຳເນາະພັດເນາະ ດິນຖະຫຼົ່ມແມ່ນຫຍັງຕ່າງໆເນາະ. ນ້ຳກັດເຊາະເຮັດໃຫ້ເຂົາເຈົ້າຕ້ອງໄດ້ຍ້າຍຖິ່ນຖານບ້ານເຮືອນນີ້ຂຶ້ນມາຕັ້ງຢູ່ທາງດ້ານເທິງພີ້ເນາະ. ໝູ່ບ້ານເພິ່ນກໍຖືວ່າຍາມໜ້າຝົນກະຈະມີນ້ຳໄຫຼເປື້ອນໆໜ້ອຍໜຶ່ງ. ອ້າວ ຄືມາງອຍຢູ່ເທິງພີ້ຄັກແທ້ອັນນີ້ ເຮັດອີ່ຫຍັງນີ້ ຫຼິ້ນໂທລະສັບບໍ່? ສັນຍານບໍ່? ສະບາຍດີຜູ້ສາວ. ໂອ້ ຄືປົກໜ້າຄັກແທ້ນີ້. ສະບາຍດີ. ເຮັດອີ່ຫຍັງອັນນີ້ ຫຼິ້ນໂທລະສັບບໍ່? ແມ່ນບໍ່? ໂອ້ ສາວຫຍັງອັນນີ້ ບໍ່? ສາວຫຍັງອັນນີ້ຮະ ບໍ່? ເອົາເບິ່ງແດ່. ໂອ້ ຜູ້ສາວເສື້ອແດງ. ໂອ້ ມາຫຼິ້ນໂທລະສັບບໍ່? ຮະ? ແມ່ນ. ສັນຍານມີຢູ່ບ່ອນນີ້ບໍ່? ມີ. ມີຢູ່ບ່ອນນີ້. ແມ່ນ. ບ່ອນອື່ນບໍ່ມີບໍ່? ແມ່ນ. ອໍ ສະແດງວ່າຖ້າຢາກຫຼິ້ນໂທລະສັບນີ້ຕ້ອງມາຕາກຝົນຢູ່ນີ້ເນາະ. ແມ່ນ. ໂອ້ ບໍ່ໄດ້ໄປເສຍຫຍ້າມັນບໍ່ມື້ນີ້? ບໍ່ ຝົນຕົກ. ຝົນຕົກເລີຍບໍ່ໄດ້ໄປເນາະ. ແມ່ນ. ໂອ້ ຜູ້ຫົວຢູ່ທາງໃນນີ້ໝູ່ຫວາ? ແມ່ນ. ຫົວ ເອື້ອຍບໍ່? ຄືຫົວຄັກແທ້ ແອັກໆໆ. ໂອ້ ແມ່ເຖົ້າບໍ່ນະ? ແມ່ນບໍ່? ມັນຊວນນະຍະ. ໂອ້ ກຳລັງເຮັດອີ່ຫຍັງອັນນີ້? ຜິງໄຟບໍ່? ໂອ້ ຂຶ້ນໄປໄດ້ບໍ່? ຂຶ້ນໄປສຳພາດໄດ້ບໍ່? ຮະ? ບໍ່ໄດ້. ໄປກ່ອນເດີຊະ. ໂອ້ ປົບແລ້ວພີ່ນ້ອງ ຜູ້ສາວປົບແລ້ວ. ອ້າວ ຫອຍເດືອດໃຫ້ເຈົ້າອອກບໍ່ນີ້? ນີ້ໆໆໆ ຜູ້ສາວເອີຍ ນີ້ກະໂລນີ້ ມັນອອກແລ້ວນີ້ໄດ໋. ນີ້ໆໆ ຫອຍເດືອນີ້ ບໍ່ເຊື່ອບໍ່? ນີ້ມັນໄຕ່ຢູ່ຝານີ້ ມາເອົາແມ້. ນີ້ໆໆໆ ຫອຍເດືອ ກະໂລນີ້ ນີ້ມັນໄຕ່ຢູ່ຝານີ້. ຫອຍເລື່ອຍ ຫອຍເລື່ອຍ. ເອົາ ຄືຊິແມ່ນມັນບໍ່ມີສັນຍານເນາະ. ນີ້ຫອຍເລື່ອຍນີ້ ເອົາແມ່ຜູ້ສາວ. ສັນຍານກໍຢູ່ປາຍຊານເລີຍພີ່ນ້ອງເອີຍ. ໝູ່ບ້ານນີ້ເປັນຄັ້ງແລກທີ່ບ່າວຕຸກເດີນທາງເຂົ້າມາເນາະ ກໍຈະເປັນໝູ່ບ້ານທີ່ຕັ້ງຢູ່ເທິງໂນນພີ່ນ້ອງເນາະ ເທິງໂນນພູນີ້ແຫຼະ. ຊາວບ້ານເພິ່ນກໍຈະປຸກເຮືອນເນາະຕິດໆກັນ ແຕ່ກໍມີພື້ນທີ່ທີ່ໃຫ້ລົດສາມາດເຂົ້າໄປຈອດເນາະ ຢູ່ກ້ອງຕາລ່າງເຮືອນ ຫຼືວ່າທຸນບ້ານໄດ້ເນາະ. ບ້ານນີ້ກໍຖືວ່າມີລົດໄຖຊິງເນາະ ແລ້ວກໍມີລົດອັນນັ້ນຢູ່ເດ້ພີ່ນ້ອງເອີຍ. ກໍຈະມີລົດຮຸນໄດຢູ່ ຮຸນໄດແດຮັນເນາະ ແດຮັນກໍຈະມີ. ເຂດນີ້ນີ້ມີໂຮງສີໝົດແລ້ວພີ່ນ້ອງເນາະ ນີ້ ເຂົາເຈົ້າມີໂຮງສີ ສະແດງວ່າບໍ່ໄດ້ຕຳເຂົ້າເດ້ເຂດນີ້ເນາະ ເຂົາເຈົ້າບໍ່ໄດ້ຕຳເຂົ້າເນາະ ຈະສີເຂົ້າເອົາເນາະ. ສຳລັບບ້ານລະປຶງເດ້ ມີລົດ ສະແດງວ່າຍາມນີ້ກໍຖືວ່າ ຖ້າຝົນຕົກແຮງກໍອອກໄປບໍ່ໄດ້ ແຕ່ຖ້າຝົນຕົກບໍ່ແຮງກໍໄປໄດ້. ໂອ້ ກຳລັງຟັດເຂົ້າບໍ່? ຟັດເຂົ້າ ສີເຂົ້າບໍ່ແມ່? ແມ່ນບໍ່? ບ້ານຊວນ. ແມ່ນ. ໂອ້ ບໍ່ໄດ້ຕຳເລີຍເນາະບັດນີ້ເນາະ ມີແຕ່ສີເອົາບໍ່? ສີໃສ່ນີ້ແຫຼະເນາະ. ນີ້ພີ່ນ້ອງເນາະ ຟັດເຂົ້າໄຮ່ໄດ໋ນີ້ນະ ອັນນີ້ເປັນເຂົ້າໄຮ່ເນາະ ຖືວ່າສະດວກສະບາຍເລີຍເນາະ. ໂອ້ ມີຫຼາຍຢ່າງພີ່ນ້ອງ ລົດ ທັງລົດໄຖເນາະ ລົດຊິງພີ່ນ້ອງເອີຍ ພຸ້ນ ທັງລົດຮຸນໄດພ້ອມເນາະ. ໂອ້ ນີ້ສະບາຍເລີຍເນາະ ບໍ່ໄດ້ຕຳຄືແຕ່ເກົ່າແລ້ວເນາະ. ບໍ່ໄດ້ເກາະສະລໍເກາະໂດຍແຫຼະ ເກາະສະລໍເນາະ. ນີ້ພີ່ນ້ອງ ອັນນີ້ໂດຍຫຍັງອັນນີ້? ໂດຍມະເລນ ໂດຍດ່ຽມ ໂດຍດ່ຽມ ໂດຍດ່ຽມພີ່ນ້ອງເນາະ ນີ້ເນາະ ນີ້ຊື່ຂອງເຂົ້າເນາະ ແຕ່ບ່າວຕຸກແປບໍ່ໄດ້ວ່າພາສາລາວແປວ່າອີ່ຫຍັງເນາະ ແຕ່ວ່າຈະເປັນຊະນິດເຂົ້າໄຮ່ ເຂົ້ານີ້ຈະມີເມັດ ທັງເມັດລີບ ເມັດເຕັມພ້ອມ ເຂົາເຈົ້າຈະ ສົງໄສເຂົາເຈົ້າຈະຮູດເອົາແຖວນີ້ເນາະ ຍັງແບບເກົ່າແກ່ດັ້ງເດີມ ກໍຄືຮູດຄືເກົ່າ ຍັງໃຊ້ກະດົ້ງ ໃຊ້ເຂີງເນາະ ທີ່ເຂົາເຈົ້າບໍ່ປະບໍ່ຖິ້ມຄືເກົ່າ ແຕ່ວ່າສິ່ງທີ່ເຂົາເຈົ້າບໍ່ນຳໃຊ້ແລ້ວເນາະ ກໍຄືຈະມີຄົກກັບສາກ ຫຼືວ່າການຕຳ ແຕ່ວ່າກໍຈະນຳໃຊ້ເປັນບາງສ່ວນ ໃນເວລາຊ່ວງທີ່ວ່າຝົນຕົກ ໄຟບໍ່ມາ ໄຟດັບ ອີ່ຫຍັງຕ່າງໆ ເຂົາເຈົ້າກໍຈະນຳໃຊ້ຄືເກົ່າເນາະ. ຄືເຫັນແມ່ເພິ່ນນີ້ເນາະ ຖືວ່າເຂດນີ້ກໍຖືວ່າໂອເຄຢູ່ເດ້ເນາະ ບໍ່ວ່າຈະເປັນເຮືອນຊານຂອງເພິ່ນເນາະ ຢູ່ໃນຊຸມຊົນນີ້ກໍເປັນຊຸມຊົນໃຫຍ່ຢູ່ເນາະ ມີ 50 ປາຍຫຼັງຄາເຮືອນ ເປັນເຮືອນໄມ້ແປ້ນໝົດເນາະ ຢູ່ທາງເມືອງຕາໂອ້ຍເຮົາ ກໍຖືວ່າຊີວິດການເປັນຢູ່ເຂດນີ້ກໍຖືວ່າດີເນາະ ຍ້ອນຄວາມດຸຄວາມໝັ່ນຂອງພໍ່ແມ່ປະຊາຊົນນັ້ນແຫຼະ ເຮັດໃຫ້ການເປັນຢູ່ຂອງເຂົາເຈົ້ານີ້ດີຂຶ້ນໄດ໋ພີ່ນ້ອງເອີຍ. ໂອ້ ໂຕນີ້ຖືວ່າຫຼັກນີ້ຢາກຫັກເລີຍພີ່ນ້ອງເອີຍ ເມື່ອກີ້ນີ້. ບັນຍາກາດຄ່ອຍຄ່ຳລົງແລງຕອນ 13 ນາລິກາ ຫຼືວ່າ 3 ໂມງແລງພີ່ນ້ອງເນາະ ພາທ່ານຜູ້ຊົມເລາະທ່ຽວຊົມບັນຍາກາດໝູ່ບ້ານໃນຊົນນະບົດເນາະ. ໂຕນີ້ຄືຊິແມ່ນຮ້ານຄ້າພີ່ນ້ອງເອີຍ ຮ້ານຄ້າໃນຊຸມຊົນເນາະ. ອັນນີ້ເປັນເຊເວັ່ນ ເຊເວັ່ນໃນຊຸມຊົນ. ໂອ້ໂຫ ມີບ່ອນໄວ້ລົດຊິງເນາະ ທ່ອນໄມ້ເຮືອນໄມ້ຊານຄົບເລີຍຢູ່ນີ້. ໂອ້ ຮ້ານຂາຍເຄື່ອງເນາະນີ້ເນາະ. ໂອ້ ກຳລັງເບິ່ງໜັງ ສະບາຍດີ. ໂອ້ ເບິ່ງໜັງໄດ້ເສີຍເນາະຢູ່ພີ້ເນາະ. ສະດວກສະບາຍພີ່ນ້ອງເນາະ. ໝົດບ້ານມີບ່ອນດຽວນີ້ບໍ່ ຮ້ານຂາຍເຄື່ອງນີ້? ມີບ່ອນດຽວບໍ່ຂາຍເຄື່ອງນີ້? ໄປຊື້ຢູ່ເມືອງພຸ້ນແຫຼະເນາະ. ນີ້ພີ່ນ້ອງ ເອົາ ມື້ວັນພັກຜ່ອນເນາະ ຂອງຊາວບ້ານເພິ່ນ ກໍຄືເວລາຝົນຕົກບໍ່ໄດ້ໄປວຽກໄປງານ ພາກັນນັ່ງພັກຜ່ອນຢູ່ເຮືອນເບິ່ງໜັງພີ່ນ້ອງເອີຍ. ຫຼືວ່າບາງທີເຂົາເຈົ້າກໍໄປມາກໍມີເນາະ ຜູ້ຊິໄປຫາຢູ່ຫາກິນ ຜູ້ຊິຢູ່ເຮືອນຢູ່ຊານ ເອົາລູກເອົາເຕົ້າກໍມີເນາະ. ໂອ້ ທາງນີ້ຄືຊິແມ່ນໄປຕັກນ້ຳມາພີ່ນ້ອງເອີຍ ໄປຕັກນ້ຳມາ ແລ້ວກໍກຳລັງຊິເອົານ້ຳມາກິນຢູ່ເຮືອນ. ສ່ວນຫຼາຍແຖວນີ້ຈະເປັນດິນດາກເນາະ ເຂົາເຈົ້າກໍລ້ຽງເປັດລ້ຽງໄກ່ຄືກັນເດ້ທາງນີ້ເດ້. ທາງນີ້ຄືຊິແມ່ນອອກເຮືອນໃໝ່ພີ່ນ້ອງ. ອໍ ໂຕ ລົດຈັກນີ້ເນາະ ລົດຈັກລົດໄຖຫຼາຍໆເນາະ ເປັນລົດຫວຽດ ໄກ່ຫວຽດ ເພິ່ນກໍຈະໃຊ້ລົດຫວຽດນາມທາງນີ້ເນາະ ຊື້ມາຈາກຫວຽດນາມ. ນີ້ ທາງນີ້ເປັນເຮືອນຂອງເພິ່ນ ເຮືອນທີ່ຊາວບ້ານເຂົາເຈົ້າອອກເຮືອນໃໝ່ເນາະ. ເອົາ ພາທ່ານຜູ້ຊົມເລາະບັນຍາກາດທາງດ້ານພີ້. ເຮືອນນີ້ກໍຈະປຸກຈັ່ງຊີ້ເດ້ພີ່ນ້ອງ ປຸກລຽນໆ ອ້ອມໆ ອ້ອມໆ ຈັ່ງຊີ້ ໂຄ້ງໄປທາງພຸ້ນ ແລ້ວກໍໂຄ້ງຂຶ້ນທາງເທິງພີ້ ໂຄ້ງມາແນວນີ້ເນາະ. ແຖວນີ້ນີ້ຄືຊິເປັນຄົນທີ່ວ່າດຸໝັ່ນເນາະພີ່ນ້ອງເນາະ. ສັງເກດຈາກຖົນບ້ານເນາະ ຂອງຊາວບ້ານເພິ່ນນີ້ ທ່ອນໄມ້ເຮືອນໄມ້ຊານຄົບຊຸດເລີຍເນາະ. ເອົາລົດຊິງມານີ້ຄືຊິແມ່ນໄວ້ແກ່ໄມ້ແກ່ຕອກເຂົາເຈົ້ານັ້ນນີ້. ສະແດງເຖິງຄວາມຢາກໄດ້ຢາກມີເນາະ ຢາກເຮັດຢາກສ້າງແທ້ໆເດ້ພີ່ນ້ອງເອີຍນີ້. ເຮືອນຂອງເຂົາເຈົ້ານີ້ມີແຕ່ໄມ້ເຕັມຕາລ່າງ ເຕັມຖົນບ້ານເລີຍເນາະ ສະແດງເຖິງຄວາມດຸໝັ່ນຂະຫຍັນພຽນ. ໂຕນີ້ຄືຊິແມ່ນຫ້ອງການບ່ອນເຮັດອາຫານບໍ່ ຂອງໂຄງການຫຍັງຕ່າງໆບໍ່ ໜ້າຈະຍັງເຮັດຍັງບໍ່ທັນສຳເລັດເທື່ອເນາະນີ້ເນາະ. ເພາະວ່າເພິ່ນຍັງບໍ່ທັນໄດ້ຝັງຫຼັກເທື່ອເນາະ. ນີ້ຍັງທາສີທາຫຍັງຍັງບໍ່ທັນສຳເລັດ. ແຖວນີ້ກໍຄືຊິງານໃຫຍ່ໆຂອງເຂົາເຈົ້າຄືຊິເຮັດລະປືດເນາະ. ພຸ້ນ ທ່າມກາງສາຍຝົນທີ່ກຳລັງມາເລີຍພີ່ນ້ອງເອີຍ. ທີມງານໄທເຮົາກໍພາທ່ານຜູ້ຊົມເລາະ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ ພາເລາະທ່ຽວຊົມບັນຍາກາດໝູ່ບ້ານ. ປ້ອ ຍາວໆເຂົ້າໄປທາງເທິງພຸ້ນໄດ໋ພີ່ນ້ອງເອີຍ ໝູ່ບ້ານເພິ່ນນີ້ໄດ໋. ກຳລັງເຮັດຫຍັງ? ສະບາຍດີ. ໂອ້ ເຮັດອີ່ຫຍັງນີ້? ສານກະຫຍັງ? ໂອ້ ສານກະຕ່າ ສານກະຫຍັງເນາະ? ກະເຈາະ. ຂຶ້ນໄປເບິ່ງໄດ້ບໍ່? ຂໍໄປເບິ່ງແດ່ເດີ. ໄປເບິ່ງກະເຈາະກ່ອນ. ອ້າວ ໄປເບິ່ງກະເຈາະພີ່ນ້ອງເອີຍ. ໄປສຳພາດເພິ່ນກ່ອນ ໝູ່ບ້ານ. ໂອ້ ໜ້າຝົນນີ້ໄປໃສບໍ່ໄດ້ ເພິ່ນກະເຮັດ ເພິ່ນກະສານກະເຈາະນີ້ໄດ໋ພີ່ນ້ອງເອີຍ. ໂອ້ ສະອອນໄມ້ເຮືອນໄມ້ຊານແທ້ເຈົ້າເນາະ. ພຸ້ນ ດຸໝັ່ນອີ່ຫຼີພີ່ນ້ອງເອີຍ. ພຸ້ນ ເອົາລົດຊິງມາແລ້ວເຂົາເຈົ້າກະທ່ອນໄມ້ເຮືອນໄມ້ຊານເນາະ ເພື່ອຢາກສ້າງເຮືອນແປງຊານ. ໂອ້ ເຮືອນນີ້ຍາວໆເຂົ້າໄປທາງນີ້ໜ້ອຍເນາະ. ທາງເທິງນີ້ເລີຍ. ໂອ້ ເລົາພ້ອມເນາະ ເລົາໄປພ້ອມ ເຮັດໄປນຳ. ຄັກແຫຼະນີ້ ລຸ້ນສືບທອດຈາກພໍ່ແລ້ວນີ້ເນາະ. ແມ່ນ. ເບິ່ງພໍ່ເຮັດແລ້ວກໍຮຽນໄປນຳແມ່ນບໍ່? ແມ່ນ. ແລ້ວກໍເປັນເນາະ. ສ່ວນຫຼາຍນີ້ເຂົາເຈົ້າເອົາໄມ້ສັງເຮັດອັນນີ້? ນີ້ນະ. ໄມ້ຫຍັງ? ໄມ້ພຸງໄມ້ພາງ? ນີ້ບໍ່? ຈັກເດ້. ບໍ່ຮູ້ຄືກັນເນາະ. ຈັກເດ້. ແມ່ນ. ນີ້ພີ່ນ້ອງ ນີ້ ໄມ້ຄືຈັ່ງຊີ້ໄດ໋ ເຂົາເຈົ້າເອົາມາເລົາ ເລົາລະອຽດອີ່ຫຼີໄດ໋ພີ່ນ້ອງ. ອັນນີ້ສານໄປເຮັດອັນ ໄປຮູດເຂົ້າບໍ່? ແມ່ນ. ສານໄປຮູດເຂົ້າຮູດນ້ຳເນາະ. ມີບໍ່ໂຕແລ້ວແຫຼະ? ມີເດ້. ໃສ່ ຂໍເບິ່ງແດ່ເດີ ຂໍເບິ່ງແດ່ ໂຕທີ່ເພິ່ນເຮັດແລ້ວແຫຼະ. ສະບາຍດີ. ໂອ້ ຝົນນີ້ເນາະ ຝົນບໍ່ຢຸດບໍ່ເຊົາເລີຍ. ໂອ້ ງາມອີ່ຫຼີພີ່ນ້ອງເອີຍ. ນີ້ໆ ໂຕນີ້ນີ້ລຽບຮ້ອຍແລ້ວ ໂຕນີ້ຖືວ່າສຳເລັດຮູບແລ້ວ. ມີແຕ່ຫູກໍເຮັດແລ້ວນີ້ເນາະ. ຍັງບໍ່ທັນເບິດ. ໂອ້ ນີ້ໆໆ ໂຕນີ້ຂອງແທ້ພີ່ນ້ອງເອີຍ. ໂອ້ ນ້ອຍເຮັດສົມນ້ອຍເນາະ ໃຫຍ່ເຮັດສົມໃຫຍ່. ອັນນີ້ລະຂອງເດັກນ້ອຍ ອັນນີ້ ຂອງລູກຂອງເຕົ້າ. ຫາປູຫາປາໂຕນີ້ແຫຼະ. ໂຕນີ້ເນາະ. ແມ່ນ. ໂຕນີ້ໃສ່ປູໃສ່ປາໂຕນີ້. ແມ່ນ. ໂຕນີ້ໃສ່ເຂົ້າບໍ່? ແມ່ນ ໃສ່ເຂົ້າ. ໂຕນີ້ໃສ່ເຂົ້າ ໜໍ່ໄມ້ເນາະ. ໃສ່ໜໍ່ໄມ້ເນາະ. ນີ້ໜໍ່ໄມ້ ບັງອາໄລເນາະ ອາໄລເນາະ ບັງໄລ ໃສ່ນີ້ແຫຼະພີ່ນ້ອງເອີຍ. ນີ້ ອັນນີ້ຄືຝີມືຫັດຖະກຳຕ່ຳຫູກຂອງຊາວບ້ານໃນຊົນນະບົດພີ່ນ້ອງເນາະ. ໃນຊ່ວງໜ້າຝົນນີ້ເຂົາເຈົ້າຈະຫາໄມ້ມາແລ້ວກະມາສານເນາະ ມາເລົາມາຫຍັງຄັກໆ ຄືຈັ່ງຊີ້ ແລ້ວກະເຮັດ ກ່ອນຊິເຮັດທຳອິດນີ້ ສານກົ້ນມັນກ່ອນບໍ່? ເຮັດກົ້ນນີ້ກ່ອນບໍ່? ໂອ້ ນີ້ພີ່ນ້ອງ ເຮັດກົ້ນນີ້ກ່ອນນີ້ ໂຕນີ້ສຳຄັນເດ້ ຄັນເຮົາເຮັດບໍ່ດີນີ້ມັນລຸເດ້ພີ່ນ້ອງເອີຍເນາະ. ຄັນຢາກໃຫ້ມັນແໜ້ນນີ້ ເຮົາຕ້ອງໄປຍ່າງໄຟເນາະ. ນີ້ ຄັນຢາກໃຫ້ແໜ້ນຕ້ອງຍ່າງໄຟເນາະ. ອັນນີ້ນີ້ສານໄວ້ເພື່ອຂາຍບໍ່ ຫຼືວ່າເພື່ອໃຫ້ຄົນໃນຄອບຄົວໃຊ້? ເພື່ອຄົນໃນຄອບຄົວໃຊ້. ໂອ້ ບໍ່ເຄີຍສານຂາຍບໍ່? ແມ່ນ. ສະແດງວ່າແຕ່ລະຄົນນີ້ ຖ້າວ່າມີຈັກຄົນກໍຕ້ອງສານໃຫ້ຜູ້ລະອັນ ຜູ້ລະອັນເນາະ. ແມ່ນ. ໂອ້ ສານອັນໜຶ່ງນີ້ ເທື່ອໜຶ່ງນີ້ກຸ້ມດົນບໍ່? ກຸ້ມບໍ່ປີໜຶ່ງ? 2 ປີ. ໂອ້ ປະມານ 2 ປີ. 2 ປີໄດ້ສານໃໝ່. ແມ່ນ. ນີ້ພີ່ນ້ອງເນາະ 2 ປີແລ້ວແມ່ນຕ້ອງໄດ້ສານໃໝ່. ອັນນີ້ພາສາເຈົ້າເອີ້ນອີ່ຫຍັງ ພາສາຕາໂອຍນີ້? ຮະລໍ. ຮະລໍ. ໂອ້ ຮະລໍເນາະ ຮະລໍ ແລ້ວກະຫຍັງ ອັນນີ້ເຮົາເອີ້ນກະຫຍັງໃຫຍ່ແຫຼະໂຕນີ້. ອັນນີ້ເດ້ ອາຈ້ອຍ? ຮະລໍຄືກັນ. ຮະລໍຄືກັນ. ໂອ້ ຮະລະ ກຣີ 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 ຮະລໍ. ແມ່ນ. ໂອ້ ກຣີ ກຣີ ແລ້ວແມ່ນໂຕໃຫຍ່ນີ້ພີ່ນ້ອງເນາະ. ອັນນີ້ຮະລໍເນາະ ເປັນໂຕນ້ອຍ. ນີ້ ອັນນີ້ສັບພາສາຕາໂອຍເນາະ ຖືວ່າເອົາມາຝາກມາຕ້ອນ. ບາງຄົນ ພີ່ນ້ອງຢູ່ທາງຝັ່ງໄທກໍອາດຈະມີພີ່ນ້ອງທີ່ໃຊ້ສຳນຽງສຽງປາກພາສາອັນດຽວກັນ ທາງຝັ່ງລາວກໍສາມາດເອົາໄປສຶກສາຮຽນຮູ້ໄດ້ເນາະ ເພື່ອໃຫ້ໄດ້ຮູ້ວ່າ ເອົ້າ ທາງພີ່ນ້ອງຝັ່ງລາວກໍມີຫຼາຍຄືກັນເນາະ ຄືທາງຝັ່ງໄທຄືກັນພີ່ນ້ອງເນາະ ກໍເປັນບ້ານພີ່ເມືອງນ້ອງນີ້ແຫຼະເນາະ ຕົ້ນກຳເນີດກໍມາຈາກອັນດຽວກັນນັ້ນແຫຼະພີ່ນ້ອງເອີຍ. ເອົ້າ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ ນີ້ພີ່ນ້ອງ ພຸ້ນ ຝົນກຳລັງຕົກພີ່ນ້ອງເນາະ. ນີ້ ປາໂຕ ຝົນດີໆ ພີ່ນ້ອງເອີຍ ໃນໝູ່ບ້ານນີ້ ຖືວ່າເປັນບ້ານທີ່ວ່າອ້ອມຮອບດ້ວຍພູພີ່ນ້ອງເອີຍ. ທາງນີ້ນີ້ອອກໄປເມືອງໄດ້ບໍ່? ໄດ້ ໄດ້ ໄດ້ຄືກັນ. ແຕ່ວ່າມື່ນ ແຕ່ດຽວນີ້ມື່ນເນາະ. ແມ່ນ. ໂອ້ ເຮົາອອກໄປທາງເກົ່ານີ້ ທາງຂ້ອຍມານີ້ກັບທາງໂຕນີ້ນີ້ ໂຕໃດໃກ້ ໂຕໃດໄກ? ໃກ້ບໍ່? ທາງໂຕນີ້ແຫຼະໃກ້ ທາງໂຕນີ້ຈະຈຳກວ່າອີກ. ໂຕນີ້ຈຳກວ່າເນາະ. ແມ່ນ. ແຕ່ວ່າທໍ້ແຕ່ວ່າທາງມື່ນເນາະ. ແມ່ນ. ຖ້າວ່າຍາມແລງນີ້ໄປໄດ້. ຍາມແລງໄປໄດ້. ໂອເຄ ໂອເຄ ອ້າວ ຂອບໃຈຫຼາຍໆ. ໂດຍ ສະບາຍດີ ສະບາຍດີ ສະບາຍດີເດີ. ໂດຍ ອ້າວ ນີ້ພີ່ນ້ອງ ໝູ່ບ້ານໃນຊົນນະບົດເນາະ ບ້ານລະປຶງ ນີ້ມາຮອດຈອດເຖິງເລີຍເດີເນາະ ໃກ້ໆກັບເມືອງຕາໂອ້ຍ ປະມານ 7-8 ຫຼັກນີ້ລະເນາະ. ກໍມີໄຟຟ້າ ມີສັນຍານໂທລະສັບເນາະ ເບິ່ງໂທລະທັດໄດ້ ລະບົບນ້ຳນີ້ກະຄືຊິແມ່ນເຂົ້າເຖິງທຸກຄົວເຮືອນແລ້ວພີ່ນ້ອງເອີຍ. ສຳລັບນ້ຳນີ້ ຫ້ອງນ້ຳຫ້ອງໃນກໍຖືວ່າໂອເຄຢູ່ເດ້ ໃນຊ່ວງໜ້າຝົນນີ້ກໍຖືວ່າບໍ່ຕົກເນາະ. ສູ້ຊົນເດີນທາງເພື່ອຈະມາເກັບເອົາຮູບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນພີ່ນ້ອງ. ເມື່ອກີ້ນີ້ທີມງານເຮົາເດີນທາງຂຶ້ນໄປສຳພາດເບິ່ງວິຖີຊີວິດຂອງເຂົາເຈົ້າໃນຊ່ວງໜ້າຝົນເນາະ. ກະຍາມນີ້ກໍຖືວ່າເຂົາເຈົ້າພາກັນ ບາງ ຖ້າເປັນທາງຊົນເຜົ່າມັງກອງ ເຂົາເຈົ້າຈະຕ່ຳສິ້ນທໍຜ້າ ແຕ່ທາງນີ້ແມ່ນຜູ້ຊາຍນີ້ຈະເຮັດວຽກ ໂດຍສະເພາະແມ່ນການເຮັດສານກະຕ່າ ສານກະຫຍັງ ສານກະບຸງເນາະ ຕາມວິຖີຂອງເຂົາເຈົ້າ. ສ່ວນຜູ້ຍິງນີ້ຈະພາກັນໄປຫາຢູ່ຫາກິນເນາະ ອີງຕາມວິຖີພີ່ນ້ອງເອີຍ. ນີ້ ໂຕ ບັນຍາກາດໝູ່ບ້ານເພິ່ນທ່າມກາງສາຍຝົນເນາະ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດເນາະ ໝູ່ບ້ານໃນຊົນນະບົດ. ຜູ້ ໂຮງຮຽນຈະຢູ່ທາງດ້ານເທິງເດ້ພີ່ນ້ອງເອີຍເນາະ ໂຮງຮຽນເພິ່ນຈະຢູ່ທາງດ້ານເທິງພຸ້ນ ທາງດ້ານຈະເປັນເສັ້ນທາງອອກໄປນີ້ ໄປຫາເມືອງກໍໄດ້ເນາະ ໄປເມືອງພຸ້ນກໍໄດ້ເລີຍ. ແຕ່ວ່າຍາມນີ້ມັນຈະເປັນທາງດິນແດງຄືຈັ່ງຊີ້ ແລ້ວຈະເຮັດໃຫ້ມັນມື່ນເນາະ ກໍບໍ່ສ່ຽງທີ່ຈະໄປດີກວ່າ. ຍາມຟ້າຍາມຝົນຄືຈັ່ງຊີ້ນີ້ ເຫັນບໍ່ ເຂົາເຈົ້າກໍໄດ້ເອົາກະຟຸຍເອົາຫຍັງມາໂຕ່ງເນາະ ແລ້ວກໍຮ່າຍນ້ຳ ກິນນ້ຳຈາກທຳມະຊາດ. ໂອ້ ກຳລັງຕັກນ້ຳເນາະແມ່ເຖົ້າເນາະ. ເອົາໄປກິນບໍ່? ງ່ອຍ ງ່ອຍເດີ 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 ເດີທຳມະຊາດເນາະ. ນ້ຳຝົນ ນີ້ພີ່ນ້ອງ ກຳລັງຕັກນ້ຳເພື່ອຈະເອົາໄປຢູ່ໄປກິນເນາະ ນ້ຳຈາກຟ້າຈາກຝົນນີ້ລະ. ນີ້ເຮືອນເພິ່ນກໍຈະຢູ່ທັງສອງຟາກທາງເດ້ພີ່ນ້ອງເອີຍ. ນີ້ຂຶ້ນໄປທາງດ້ານເທິງພຸ້ນເນາະ ກໍຈະເປັນໂຮງຮຽນ ໂຮງຮຽນຈະຢູ່ບ່ອນສູງໆເລີຍ. ຂອບໃຈເດີແມ່ເຖົ້າເດີ. ນີ້ໄປເລາະບັນຍາກາດຕໍ່ພີ່ນ້ອງເນາະ. ນີ້ແຫຼະຄືໝູ່ບ້ານໃນຊົນນະບົດເນາະ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງນີ້ທີ່ມີຄວາມດຸເນາະ ດຸໝັ່ນເລີຍລະພີ່ນ້ອງເອີຍ. ນີ້ເຮັດວາງແຜນຊີວິດຖືວ່າຢ່າງດີເລີຍເນາະ ຫາເງິນຫາຄຳໄດ້ເລື່ອຍໄມ້ ຈາກການຂາຍມັນຕົ້ນ ຂາຍເຄື່ອງປ່າຂອງດົງ ມາຖອນໄມ້ເຮືອນໄມ້ຊານ ນີ້ພີ່ນ້ອງເອີຍ. ແລ້ວກະສານກະຕ່າກະຫຍັງກະບຸງເນາະ ນັ່ງນອນນັ່ງນອນກະເມື່ອຍເດ້ ກໍຕ້ອງໄດ້ເຮັດໄດ້ຫາໄປນຳເນາະ. ແຕ່ຂະໜາດບໍ່ຕົກກະຍັງຝົນຕົກກະແຂ້ງນ້ຳແກ້ງກະລອຍ ເພື່ອຈະມາເກັບເອົາຮູບພາບບັນຍາກາດໃນຊົນນະບົດມາຝາກມາຕ້ອນນີ້ເນາະ. ເຮືອນແຕ່ລະຫຼັງນີ້ມຸງ ສັງກະສີເບິດພີ່ນ້ອງເນາະ ມຸງສັງກະສີໝົດ ທົ່ວທຸກບ່ອນເລີຍໄດ໋ພີ່ນ້ອງເອີຍ ນີ້. ໂອ້ ບໍ່ໜາວບໍ່ພໍ່ເຖົ້າ? ນີ້ ໂອ້ ພໍ່ເຖົ້າເພິ່ນນັ່ງຢູ່ເຮືອນກ້ອງຕະລ່າງພີ່ນ້ອງເນາະ ໃຕ້ທຸນບ້ານພຸ້ນ ຜູ້ຊິໄປຫາຕັດໄມ້ໄຜ່ແມ່ນຫຍັງຕ່າງໆເນາະ ເພື່ອຈະມາໃຫ້ງົວໃຫ້ສັດລ້ຽງເພິ່ນກິນເນາະ. ເຮົາບໍ່ຮູ້ວ່າໄປພຸ້ນຄືຊິຂຶ້ນພູລົງໄປພຸ້ນແຫຼະເນາະ. ຈົວະບັງບໍ່? ໄດ້ບໍ່? ຫາເບິ່ງແດ່ ໃສ ໄປຈົວະບັງມາ ໄດ້ຫຼາຍບໍ່? ໂອ້ຍ ຜັກມັນຕົ້ນເຕັມເລີຍເນາະ. ໄດ້ຫຼາຍບໍ່? ຮະ ໄດ້ຢູ່ບໍ່? ໂອ້ ນີ້ເຂົາເອີ້ນວ່າເປັນໄພເນາະ ເປັນໄພ ແລ້ວແມ່ນຕ້ອງໄດ້ໄປຫາຢູ່ຫາກິນພີ່ນ້ອງເອີຍ. ມາສູ່ແມ່ຍ່າ ແລະ ສູ່ພໍ່ປູ່ແມ່ຍ່າ ສູ່ລູກສູ່ຜົວກິນ. ຖືວ່າຕ້ອງໄດ້ເຮັດວຽກໜັກເນາະ ຕ້ອງໄດ້ເຮັດ. ອ້າວ ສະບາຍດີ ໄປແລ້ວພີ່ນ້ອງເອີຍ. ອ້າວ ນີ້ທາງນີ້ຈະເປັນ ເຂົາເອີ້ນວ່າເປັນແທ້ງນ້ຳເນາະ ແທ້ງນ້ຳ. ໂຕນີ້ເປັນໂຮງຮຽນເນາະ ໂຕນີ້ເປັນແທ້ງນ້ຳ ບ່ອນເຈາະນ້ຳຂອງໂຄງການນີ້ ເຂົາເຈົ້າມາຕັ້ງຢູ່ນີ້ເນາະ ແລ້ວກໍກະຈາຍແຫຼ່ງນ້ຳທຳມະຊາດເຂົ້າໄປສູ່ຊຸມຊົນພີ່ນ້ອງເອີຍ. ນີ້ກະຈາຍແຕ່ລະຫຼັງຄາເຮືອນ. ນີ້ແຫຼະຄືຊຸມຊົນໃນຊົນນະບົດພີ່ນ້ອງເນາະ ເປັນໝູ່ບ້ານໃນຊົນນະບົດທີ່ວ່າມີທຳມະຊາດທີ່ສວຍງາມ ຕັ້ງຢູ່ທ່າມກາງຂຸນເຂົາເດ້ພີ່ນ້ອງເອີຍ ຕັ້ງທ່າມກາງຂຸນເຂົາເນາະ.